ອັນໝາຍຄວາມເຖິງວ່າ ຄວາມຕາຍ ຕາຍໄປແລ້ວ ດວງຈິດວິນຍານຈະເລື່ອນລອຍໄປປະຕິສົນທິຢູ່ໃນພົບຂ້າງໜ້າ. ຄຳວ່າຕາຍນີ້ ໃນທາງພະພຸດທະສາສະໜາເພິ່ນວ່າ ທາດສີ່ຂັນຫ້າມັນແຕກສະຫຼາຍ. ຄຳວ່າທາດສີ່ຂັນຫ້າມັນແຕກສະຫຼາຍແລ້ວກະເອີ້ນວ່າຕາຍ. ຄຳວ່າທາດສີ່ນີ້ເພິ່ນວ່າ ດິນ ນ້ຳ ລົມ ໄຟ ອາໂປ ວາໂຍ ເຕໂຊ ປັດຖະວີ ກໍຄືທາດທັງສີ່ນີ້ ເຮົາປະກອບກັນເຂົ້າແລ້ວມາເປັນຮູບ, ຮູບກໍຄືຂັນທັງຫ້າ ຮູບຂັນ ເວທະນາຂັນ ສັນຍາຂັນ ສັງຂານຂັນ ແລະ ວິນຍານຂັນ. ສະນັ້ນ ທາດສີ່ນີ້ ຖ້າວ່າມັນບໍ່ສົມດຸນກັນ ກໍເຮັດໃຫ້ເຮົາເຈັບເຮົາໄຂ້. ທາງພະພຸດທະສາສະໜາເພິ່ນວ່າ ເມື່ອໃດຫາກທາດສີ່ ແລະ ຂັນຫ້າມີການປ່ຽນແປງຈາກຮູບ ແລະ ຈະເຮັດໃຫ້ເຮົາເກີດຫຼັກທຳ ສັດຈະທຳຢູ່ສາມຂໍ້ ກໍຄື ອະນິດຈັງ ທຸກຂັງ ອະນັດຕາ. ທາດສີ່ຂັນຫ້າເປັນຂອງຮັກ ຂອງຫວງ ຂອງປາດຖະໜາ ຢາກຈະຄອບຄອງບໍ່ໃຫ້ມັນປ່ຽນແປງ. ໃນເມື່ອມັນປ່ຽນແປງ ມັນແຕກສະຫຼາຍໄປແລ້ວ ເອີ້ນວ່າເກີດຄວາມທຸກ ເພິ່ນເອີ້ນວ່າທຸກຂັງ. ອະນິດຈັງ ກໍຄືຄວາມບໍ່ທ່ຽງແນ່ ຄວາມບໍ່ທ່ຽງທຳ. ຄວາມບໍ່ທ່ຽງທຳ ຄວາມປ່ຽນແປງນັ້ນເຮັດໃຫ້ເກີດຄວາມທຸກ. ອະນັດຕາ ກໍຄືຍ່ອມມີສະຕິຮັບຮູ້ວ່າທຸກສິ່ງຢ່າງຍ່ອມປ່ຽນໄປຕາມການເວລາ. ສະນັ້ນເພິ່ນວ່າຄົນຊາວພຸດເຮົານີ້ ຫຼືວ່າທ່ານຜູ້ມີປັນຍາ ເມທີຊົນ ບຸກຄົນທີ່ສະຫຼາດ ເພິ່ນໃຫ້ມີສະຕິຮັບຮູ້ວ່າ ອະນິດຈັງ ທຸກຂັງ ອະນັດຕາ ແກ່ນທຳສາມຂໍ້. ໂດຍສະເພາະມື້ນີ້ ໃນນາມຄອບຄົວປັນຍາທິບ ແລະ ກັນລະຍານະມິດທັງຫຼາຍ ໄດ້ມາເຮັດກອງອັດຖະ ໄດ້ສ້າງຜາສາດດອກເຜິ້ງ ມີບ້ານເຄື່ອງສູດສັກບັງສະກຸນ ເພື່ອອຸທິດໃຫ້ແກ່ທ່ານສົມນຶກນີ້ ກໍແມ່ນໄລຍະໜຶ່ງອາທິດຜ່ານມານີ້ ເຮົາໄດ້ເຫັນສັດຈະທຳແລ້ວ ວ່າສິ່ງທີ່ແນ່ນອນຄືສິ່ງທີ່ບໍ່ແນ່ນອນ. ສະນັ້ນບໍ່ຄວນປະໝາດໃນຊີວິດ, ບໍ່ຄວນປະໝາດໃນຊັບສິນ, ເພາະວ່າຄວາມຕາຍນີ້ເປັນສິ່ງທີ່ແນ່ນອນ. ພະພຸດທະເຈົ້າເພິ່ນວ່າ ຍັງ ມໍລະນັງ ສຸເວ, ຄວາມຕາຍເປັນສິ່ງທີ່ລໍຄອຍຢູ່ຂ້າງໜ້າ. ເພິ່ນວ່າຕື່ນມື້ເຊົ້າເຫັນໜ້າຈຶ່ງຄ່ອຍຍັງ. ເຮົາບໍ່ຮູ້ວ່າເຮົາຊິຈາກໂລກນີ້ເມື່ອໃດ ຕາມຫຼັກສັດຈະທຳ. ຄຳວ່າຈາກໂລກນີ້ ຫຼືວ່າຕາຍນີ້ ຫຼັກທາງພຸດທະສາສະໜາ ເພິ່ນແບ່ງໄວ້ວ່າເຫດແຫ່ງຄວາມຕາຍສີ່ປະການ. ເຫດແຫ່ງຄວາມຕາຍມີຢູ່ສີ່ປະການ ກໍຄື ໜຶ່ງ ມໍລະນະມັກຂະຍະ. ຄຳວ່າມໍລະນະມັກຂະຍະນີ້ ແປເປັນພາສາລາວເພິ່ນວ່າ ຄົນເຮົາຕາຍເພາະໝົດອາຍຸສັງຂານ. ຄຳວ່າຄົນເຮົາຕາຍເພາະໝົດອາຍຸສັງຂານນີ້ ໃນຫຼັກທາງພະພຸດທະສາສະໜາເພິ່ນວ່າ ຕາຍແລ້ວບໍ່ແມ່ນທີ່ສິ້ນສຸດ. ຄວາມຕາຍນີ້ພຽງແຕ່ວ່າດວງຈິດວິນຍານນີ້ປ່ຽນຖ່າຍຈາກເຮືອນຮ່າງ ຮ່າງກາຍທີ່ອາໄສຢູ່ ແລະ ຈິດໄປປະຕິສົນທິຢູ່ໃນພົບໜ້າ ແລ້ວກໍກັບມາເກີດເປັນມະນຸດ. ສະນັ້ນເພິ່ນວ່າມັກຂະຍະມໍລະນະ ການຕາຍເພາະໝົດອາຍຸ.